ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ໄດ້ມີຫຼາຍສັນຍານບົ່ງບອກວ່າເສດຖະກິດຂອງປະເທດລາວຂອງພວກເຮົານັ້ນເລີ່ມມີການຟື້ນຕົວແລ້ວ. ບໍ່ວ່າຈະເປັນການປັບຫຼຸດອັດຕາດອກເບ້ຍລົງຂອງທະນາຄານກາງແຫ່ງ ສປປ ລາວ ຈາກ 9% ຕໍ່ປີມາຢູ່ທີ່ 8.5% ຕໍ່ປີ, ການຄາດການການຈະເລີນເຕີບໂຕ ແລະ ການຂະຫຍາຍໂຕທາງດ້ານເສດຖະກິດຂອງ ສປປ ລາວ ຈາກ IMF ທີ່ມີການຄາດການວ່າເສດຖະກິດຂອງ ສປປ ລາວ ພວກເຮົານັ້ນ ຈະມີການຂະຫຍາຍໂຕຢູ່ທີ່ 4.5% ໃນປີ 2026. ການທີ່ພາກລັດໄດ້ເພີ່ມດັດຊະນີເງິນເດືອນຂອງພະນັກງານລັດຖະກອນ, ໂດຍສະເພາະແມ່ນໄດ້ເພີ່ມດັດຊະນີເງິນເດືອນຈາກ 7,350 ກີບ ມາເປັນ 9,500 ກີບນັ້ນ, ມັນໝາຍຄວາມວ່າລັດຖະບານລາວຂອງພວກເຮົານັ້ນ ມີງົບປະມານພຽງພໍທີ່ຈະໃຊ້ຈ່າຍເຂົ້າໃນຂົງເຂດວຽກງານຕ່າງໆ, ໃນນີ້ລວມທັງເງິນເດືອນນຳ, ທ່ານຜູ້ຊົມ. ພ້ອມກັນນັ້ນກໍຍັງໄດ້ມີການເຄື່ອນໄຫວດ້ານບວກ ກ່ຽວກັບການພັດທະນາພື້ນຖານໂຄງລ່າງຕ່າງໆຂອງປະເທດຢ່າງເປັນຂະບວນຟົດຟື້ນ, ເຊິ່ງເປັນສັນຍານບົ່ງບອກວ່ານັກລົງທຶນມີຄວາມເຊື່ອໝັ້ນ ແລະ ມີຄວາມໄວ້ວາງໃຈຕໍ່ສະຖຽນລະພາບທາງດ້ານການເມືອງ ແລະ ເສດຖະກິດຂອງ ສປປ ລາວ ພວກເຮົາໄດ້ເປັນຢ່າງດີ. ນອກຈາກນັ້ນ, ລັດຖະບານແຫ່ງ ສປປ ລາວ ກໍໄດ້ມີເງິນຄັງສຳຮອງລະຫວ່າງປະເທດເພີ່ມຂຶ້ນ, ເຊິ່ງເງິນຄັງສຳຮອງລະຫວ່າງປະເທດຂອງ ສປປ ລາວ ພວກເຮົາໃນເວລານີ້ແມ່ນສາມາດໃຊ້ຈ່າຍໄດ້ 5 ເດືອນເຄິ່ງ, ທ່ານຜູ້ຊົມ. ສຳລັບໂຄງການກໍ່ສ້າງພື້ນຖານໂຄງລ່າງທີ່ສຳຄັນນັ້ນ, ໂດຍສະເພາະຖ້າຫາກວ່າບັນດາໂຄງການກໍ່ສ້າງເຫຼົ່ານີ້ສຳເລັດ, ກໍຈະຊ່ວຍເຮັດໃຫ້ລັດຖະບານລາວຂອງພວກເຮົາສາມາດສ້າງແຫຼ່ງລາຍຮັບໃໝ່ໄດ້ເພີ່ມຂຶ້ນຢ່າງມີໄນຍະສຳຄັນ. ເປັນຕົ້ນແມ່ນການກໍ່ສ້າງ ຫຼືວ່າການຍົກລະດັບເສັ້ນທາງເລກທີ 12, ທາງເລກ 8, ທາງເລກທີ 21, ທາງດ່ວນວຽງຈັນ-ຮ່າໂນ້ຍ ຊ່ວງທີ 2 ແຕ່ບໍລິຄຳໄຊຫາຊາຍແດນລາວຫວຽດ, ທາງເລກທີ 13 ເປັນຕົ້ນ. ເພາະບັນດາເສັ້ນທາງເຫຼົ່ານີ້ຈະຊ່ວຍໃຫ້ປະເທດລາວຂອງພວກເຮົານັ້ນ ສາມາດບັນລຸໄດ້ວິໄສທັດ ກາຍເປັນປະເທດເຊື່ອມຕໍ່, ເຊື່ອມຈອດ ແລະ ບໍລິການທາງຜ່ານໄດ້ຕາມຄຳຂວັນທີ່ຕັ້ງເອົາໄວ້ໃນທີ່ສຸດນັ້ນເອງ, ທ່ານຜູ້ຊົມ. ສິ່ງທີ່ລັດຖະບານລາວຂອງພວກເຮົາຄວນເຮັດ ແລະ ເອົາໃຈໃສ່ເພີ່ມເຕີມໃນເວລານີ້ນັ້ນກໍຄື ຕ້ອງໄດ້ມີການເຂັ້ມງວດກວດກາການລົງທຶນ, ບໍ່ວ່າຈະເປັນການລົງທຶນທັງພາຍໃນ ແລະ ຕ່າງປະເທດກໍຕາມ, ອັນນັ້ນກໍຕ້ອງມີການກວດສອບຢ່າງເຂັ້ມງວດ. ລັດຕ້ອງມີການຕັດສິນໃຈ ແລະ ການບໍລິຫານຈັດການຄວາມສ່ຽງຢ່າງມີປະສິດທິພາບ. ຄວນຫຼີກລ່ຽງໂຄງການນອກແຜນ, ໂດຍສະເພາະໂຄງການລົງທຶນທີ່ບໍ່ຜ່ານສະພາເປັນຕົ້ນ. ເຂັ້ມງວດກວດສອບໃນການຕໍ່ຕ້ານການສໍ້ລາດບັງຫຼວງ, ເພາະບັນຫາເຫຼົ່ານີ້ບໍ່ຕ່າງຫຍັງກັບເຊື້ອມະເຮັງຮ້າຍທີ່ຄອຍກັດກິນຮ່າງກາຍຂອງພວກເຮົາໃຫ້ຕາຍລົງເທື່ອລະເລັກເທື່ອລະໜ້ອຍນັ້ນເອງ, ທ່ານຜູ້ຊົມ. ສະບາຍດີ.